ກາບສະບາຍດີທ່ານຜູ້ຊົມເນາະ, ດຽວມື້ນີ້ເຮົາຈະມາ ເຮົາມາຫຼິ້ນຕາມເຄີຍ ຢູ່ແຄມນ້ຳຊອງເນາະ. ນີ້ ແຄມນ້ຳຊອງ ມາພ້ອມກັບໝູ່ຄູ່. ອັນນີ້ຄືຊຸມສີ. ແມ່ນແລ້ວ ແມ່ນແລ້ວ. ຫຼືວ່າເອີ້ນອີກຢ່າງໜຶ່ງ ເຮົາໃຈກັງວົນເນາະ. ແມ່ນ. ດຽວມື້ນີ້ເຮົາຊິລົງມາອາບນ້ຳຊອງ ວ່າມັນຊິເປັນຈັ່ງໃດເນາະ, ເຊິ່ງຊິເປັນແນວໃດນັ້ນ ມາຕິດຕາມນຳກັນເນາະ. ອາບນ້ຳຊອງ ກໍຄືຊິເຢັນຢູ່ຕາມເບິ່ງນີ້. ໂອເຄເນາະ, ດຽວເຮົາຊິລົງໄປເລີຍ ວ່າມັນຊິເປັນຈັ່ງໃດນັ້ນ ຕິດຕາມມາເລີຍ. ອັນນີ້ຄືລູກຊອງເນາະ ມາຫຼິ້ນນ້ຳ ຫຼືວ່າຊິເອີ້ນອີກຢ່າງໜຶ່ງກໍຄື ອ້າຍບ່າວເຕີງລູກຊອງ. ໄປໆ ຕິດຕາມຮັບຊົມອ້າຍບ່າວເຕີງລູກຊອງວ່າຊິເປັນຈັ່ງໃດ. ລາວມາເຮັດຫຍັງກໍຊິຮູ້ນຳກັນເນາະ. ໄປໆ. ເຮີ້ຍ ສ່ຽວ ມາເຮັດຫຍັງ? ມາອາບນ້ຳຊອງ. ອາບນ້ຳຊອງຫວາ? ອັນນີ້ກໍມາອາບນ້ຳຊອງຄືກັນເນາະ. ນີ້ຄືແບບສາມີເມຍແລ້ວ ກໍເປັນໝູ່ເປັນຄູ່ກັນນີ້ແຫຼະ, ສາມີເມຍແລ້ວເນາະ, ກໍໄດ້ລູກສອງຄົນແລ້ວ. ຢູ່ໂຮງຮຽນເຂົາຈະມັກເອີ້ນວ່າເປັນລູກຊອງເນາະ, ເພາະວ່າມີເມຍສອງຄົນ. ເອີຍ ບໍ່ແມ່ນ ມີລູກສອງຄົນເນາະ, ມີລູກສອງຄົນ ເຂົາຈະເອີ້ນວ່າລູກຊອງເນາະ. ມາທ່ານຜູ້ຊົມ ອາບນ້ຳຊອງເຢັນໆ ກໍເຊິ່ງມັນຈະມີແບບເປັນນັກທ່ອງທ່ຽວເນາະ ທີ່ລ່ອງເຮືອທຸກໆມື້ ກໍຊິມີທຸກມື້ຫັ້ນແຫຼະ. ແຕ່ວ່າມື້ນີ້ເຮົາຈະມາອາບນ້ຳຊອງ ມາອາບນຳກັນເລີຍ. ກໍມັນຄືຊິເຢັນເນາະ ນ້ຳຊອງຢູ່ນີ້ເນາະ, ກໍຄືນ້ຳທົ່ວໄປຫັ້ນແຫຼະ, ມັນກໍຄືນ້ຳທົ່ວໄປຫັ້ນແຫຼະເນາະ ທີ່ເຮົາໄດ້ອາບທົ່ວໄປຫັ້ນແຫຼະ. ແຕ່ວ່າເຮົາຊິລອງໄປລົງຢູ່ໃນນ້ຳເລີຍວ່າຈະເປັນຈັ່ງໃດ. ມາຕິດຕາມຮັບຊົມນຳກັນເນາະ. ມາສຳຜັດຕົວຈິງເນາະ ກໍຄືຊິເຢັນອີ່ຫຼີ, ນ້ຳຊອງຄືຊິເຢັນອີ່ຫຼີເນາະ. ເຫັນບໍ່ ທາງພໍ່ລູກຊອງເຂົາກໍໄດ້ລົງອາບແລ້ວ. ລູກຊອງ ເຢັນບໍ່? ເຢັນ. ເຢັນເນາະ. ໂດຍ ເຢັນ. ອໍ ເຢັນ. ລອງເບິ່ງນີ້ເບິ່ງເນາະ ວ່າມັນຊິເຢັນອີ່ຫຼີບໍ່. ໂອ້ຍ ເອີຍ ເຢັນເວີຍ. ໂອ້ ທ່ານຜູ້ຊົມ ເຢັນອີ່ຫຼີເນາະ. ເປັນນ້ຳຊອງແບບ ມັນບໍ່ຄືນ້ຳຊອງ ນ້ຳໜຶ້ງຊະວ່າຊັ້ນໄປ. ໂອເຄເນາະ, ດຽວຄລິບນີ້ເຮົາຈົບໄວ້ເທົ່ານີ້ກ່ອນ. ດຽວເຮົາຊິໄປອາບນ້ຳກ່ອນເນາະ, ໄປອາບນ້ຳນຳລູກຊອງກ່ອນ, ແລ້ວຫຼັງຈາກນັ້ນເຮົາມາເຈີກັນໃໝ່ເນາະ. ນີ້ຄືເພິ່ນມາອະນາໄມນ້ຳຊອງເນາະ, ເພິ່ນຈະມາເກັບເປັນຂີ້ເຫຍື້ອທີ່ຢູ່ນ້ຳຊອງ. ເພິ່ນເຫັນຂີ້ເຫຍື້ອເພິ່ນຊິເກັບ ເອີ້ນວ່າອະນາໄມນ້ຳຊອງໃຫ້ສະອາດເນາະ ເພື່ອນັກທ່ອງທ່ຽວທີ່ມາທ່ຽວຢູ່ເມືອງວັງວຽງຊິເຫັນວ່າ ໂອ້ ນ້ຳຊອງຂອງເຮົາເນາະ ເປັນຕາໜ້າທ່ຽວ ແລ້ວກໍເປັນຕາໜ້າໄປອິນເນາະ. ຝາກກົດໄລກົດແຊແດ່ເດີ ຖ້າມັກໃນໄວລຸ້ນເຮົາເນາະ ຢູ່ແບບໄວລຸ້ນ ໄວລຸ້ນ ເດັກນ້ອຍໄວລຸ້ນຊີ້ເນາະ ກໍຢ່າລືມກົດໄລກົດແຊ ແລະ ສິ່ງສຳຄັນ ຢ່າລືມກົດຕິດຕາມເພຈ DL ເດີ ເພື່ອເປັນກຳລັງໃຈໃຫ້ DL ໄດ້ສ້າງຄລິບໆຕໍ່ໄປເນາະ.